ຈະເລີນພອນເດີໂຍມພໍ່ໂຍມແມ່. ມື້ນີ້ສາມະເນນກໍຊິໄດ້ມາເທດສະໜາຍັນທູນ ເຊິ່ງເປັນບົດເທດທີ່ເອົາໄວ້ໃຊ້ສຳລັບເທດໃນການຊຳລະສະສາງ ສະເດາະເຄາະເນາະ ສິ່ງບໍ່ດີຕ່າງໆ. ບົດເທດຍັນທູນນີ້ກໍມີຄວາມສຳຄັນ ເຊິ່ງແຂວງຄຳມ່ວນ ເມືອງທ່າແຂກເຮົາເພິ່ນໄດ້ໃຊ້ເນາະ. ເມືອງທ່າແຂກ ແຂວງຄຳມ່ວນເຮົາ ເພິ່ນຊິໄດ້ໃຊ້ຢູ່ເລື້ອຍໆ ໃນການສູດຊຳລະບໍ ໃນການສູດຕໍ່ຊະຕາວາອາຍຸ ເພິ່ນກໍຊິເທດນີ້ແຫຼະ ຍັນທູນເນາະ. ຟັງໄປນຳກັນ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຍັນທູນນິມິດຕັງ ອະວະມັງຄະລັນຈະໂຍ ຈະມານະໂປ ສະກຸນັນຈະ ສັດໂທ ປາປະຄະໂຫ ຕຸສຸປິນັງ ອະກັນຕັງ ພຸດທານຸພາເວນະ ທຳມານຸພາເວນະ ສັງຄານຸພາເວນະ ວິນັດສະເມນຕຸຕິ ພຸນສາທະໂວ ດຸລາ ສັບປຸລິສະເຈົ້າທັງຫຼາຍ ຜູ້ປາດຖະໜາຫາຍັງສຸກສາມປະການ ມີນິລະພານເປັນທີ່ແລ້ວ ແລະ ມັກໃຄ່ຈະໄພແຜ່ຂັບໄລ່ໂພຍໄພອັນຕະລາຍ ອັນມີພາຍໃນ ແລະ ພາຍນອກ ກໍຄັນທະສັນດານທັງມວນ ກ່າວຄືວ່າ ລາຊາໄພ ໂຈລະໄພ ອັກຄີໄພ ມໍລະນະໄພ ແລະ ສັບພະຄວາມບໍ່ເພິ່ງພໍໃຈຕ່າງໆ ອັນແຊກແຊງເຂົ້າມາໃນລະຫວ່າງ ກ່າວຄືວ່າ ຂໍ້ປີ ຂໍ້ເດືອນ ຂໍ້ວັນ ແລະ ຂໍ້ຍາມ ເທວະດາບັນດົນນິມິດໃຫ້ເຫັນເຫດຕ່າງໆ ລະຫວ່າງໃນເຮືອນຊານ ແລະ ເຄື່ອງອຸປະໂພກບໍລິໂພກ ເຄື່ອງນຸ່ງຫົ່ມນານາ ທັງສັດສາງົວຄວາຍຂອງລ້ຽງ ຜິດສັງເກດໃຫ້ເປັນອຸບັດຕິເຫດ ແລະ ບຸບພະນິມິດອັນບໍ່ດີ ເປັນສິ່ງກາລະຄີນີອັບປີ ມີໂທດແທ້ຜູ້ເຖົ້າຜູ້ແກ່ ພໍ່ແມ່ ແລະ ລຸງຕາ ກັບທັງວົງສາຍາຕິກາພີ່ນ້ອງ ເຫັນຄວາມດຽວພ້ອມ ພ້ອມນຶກແນວນ້ອມເອົາຍັງຄົນ ພະສຳພັນຍູ ອົງປະເສີດ ພະທຳອັນລ້ຳເລີດ 10 ປະການ ພະອະລິຍະສົງ ຜູ້ເບີກບານສີຄູ່ກັບທັງໝູ່ພະສົງ